າມລິບໆໆໆ ຮະ? ພຸ້ນໆ ລົງພຸ້ນ. ນ້ຳຍອງບໍ່? ເຂດນ້ຳຍອງ. ໂດຍ ເຮົາຊິລົງຍອງຄືເກົ່າ ຂະໜາດຍອງຢູ່ລຸ່ມຫັ້ນນະ. ອັນນີ້ເຮົາມາຮອດໝ່ອງ ບໍ່ແມ່ນຂອງເຮົາ ຂອງເຮົາທາງຫຼັງພີ້ນະ. ທາງຫຼັງພຸ້ນເດ້. ໂດຍ ແຕ່ວ່າເຂດຍອງຄືເກົ່າເນາະ. ໂດຍ ເຂດຍອງຄືກັນ. ຍອງມັນໂຄ້ງເລີຍອາຈານ ມັນເປັນ ໂດຍ ແຫຼະ ນ້ຳຍອງແຫຼະ. ຄັນຊິມາພັກແຖວນີ້ ໄປ ໄປ ໄປ. ງົວຢູ່ນະ. ທິວທັດ ໂອ້ ນີ້ແຫຼະ ເຮົາຊິປີນພູໂຕນີ້ແຫຼະອາຈານນີ້ ຂາກັບເນາະ. ໂດຍ ປີນໄປຕັດຊອງ. ອັນນີ້ຍັງເປັນເຂດຍອງຢູ່ເນາະ. ເຂດຍອງຢູ່ຄັບ. ອັນນີ້ເປັນໄຮ່ຂອງລາວສູງ. ແມ່ນ. ງົວມີຄວາຍເຂົາເຈົ້າ. ບັນຍາກາດຊ່ວງທ່ຽງໆ ຍັງວ່າເຂົາເຈົ້າມາເຮັດໄຮ່ໄດ້ຈັ່ງໃດເນາະ ແບກເຂົ້າແບກນ້ຳຂຶ້ນເທິງ. ເຂົາເຈົ້າປູກເຂົ້າປູກອັນນີ້ຢູ່ທາງໃດເນາະ? ມີແຕ່ປູກເຂົ້າ ປູກເຂົ້າໄຮ່ເນາະ. ໂດຍ ເບື້ອງນັ້ນກໍເປັນແມ່ນ. ແມ່ນລະ ທາງພຸ້ນຍັງມີປ່າຫຼາຍຢູ່ ແຕ່ອັນນີ້ ທີ່ເຮົາຢູ່ນີ້ມັນເລີ່ມເບິດລະ ຕົ້ນໄມ້ໃຫຍ່. ແຕ່ວ່າເຂົາເຈົ້າກໍ ສົມມຸດວ່າເຂົາຖາງປີນີ້ ເຂົາປະ 2-3 ປີ ເຂົາມາຖາງອີກເທື່ອໜຶ່ງນະ. ແຕ່ເຂົາເຈົ້າກໍໃຄຢູ່ ເຂົາເຈົ້າບໍ່ໄດ້ບຸກຕໍ່ທາງນັ້ນ ຝັ່ງນັ້ນນະ. ຄັນບຸກທາງນັ້ນກໍ ໝົດເລີຍແຫຼະ ໝົດເລີຍແຫຼະ. ກໍບໍ່ແນ່ຄັບ ດຽວມັນກໍເບິດໄປເອງ. ປ່ອຍໄປເນາະ ຕາມທຳມະຊາດເຮັດໄດ້ລະ. ເອົ້າ ຫ້າມເຂົາບໍ່ໄດ້ເດ້ນະ. ເຮົາມີຢູ່ທາງລຸ່ມໄໝ? ໂດຍ. ປ່ອຍໃຫ້ເຂົາ ເຂົາເຈົ້າບໍ່ໄດ້ເດ້. ຮະ? ມັນຊິລົງໄດ້ບໍ່ໝ່ອງຫັ້ນ? ບໍ່ແລ້ວ ໄປສຸດມັນຮົກຫວາ? ບໍ່ແລ້ວ ມັນຕ້ອງມີ ເຂົາເຈົ້າຊິບໍ່ຂຶ້ນມາບໍ່ນີ້? ສັນທາງນີ້ໄໝ? ອັນນີ້ຮອຍເຂົາເຈົ້າ ທາງເຂົາເຈົ້າ ເຂົາເຈົ້າຊິຂຶ້ນ ນີ້ເຂົ້າໄປ ນີ້ທາງເຂົາເຈົ້ານະ. ມັນຕ້ອງມີທາງ ນັ້ນແຫຼະ ເຂົາເຈົ້າຕ້ອງ ຕົ້ນຢາງໃບນ້ອຍໆ ຕົ້ນຢາງຄືຕົ້ນອັນນີ້ເນາະ. ຂະນ້ອຍມັກກິ່ງໃບມັນແຕກອອກຈັ່ງຊີ້ນະ ຕົ້ນມັນໃຫຍ່ນະ. ມັນເຫັນທຳມະຊາດວ່າຄວາມອຸດົມສົມບູນມັນນະ. ຢູ່ທີ່ເບື້ອງນັ້ນ ໃຊ່ ທຳມະຊາດຈັ່ງ ແລ້ວນັ້ນກໍມາເຈາະອີກແລ້ວ ປີນັ້ນຍັງບໍ່ທັນເຈາະນະ ມາປີນີ້ເຈາະເສີຍ ບໍ່ໄດ້ມາ 3-4 ປີທາງນີ້ ມາແຕ່ປີ 2022 ມານີ້ 2025 ກັບມາຄືນກໍ 4 ປີ. ເຮົາກໍຈົບຄລິບພຽງເທົ່ານີ້ເນາະ.